ໂອ້ ອາຫານສົດໆເລີຍເດ້ນີ້. ໂອ້ ແມ່ຄ້າເມືອງນອງນີ້. ໂອ້ ຊີ້ນສັດປ່າເດ້ນີ້. ຊີ້ນອີ່ຫຍັງອັນນີ້ນະແມ່ຄ້າ? ຊີ້ນເຍືອງ ຊີ້ນງົວ ຊີ້ນເຍືອງ. ເປັນຕາແຊບແທ້ອັນນີ້ນະ. ໂອ້ ສົດໆເລີຍນີ້ນະ. ຊີ້ນງົວບ້ານເຮົາຕິນີ້ນະ? ແມ່ນ. ເຜັດຂອງເຜັດບ້ານເຮົານີ້ ເຜັດໆເລີຍນີ້ ກັດລອງຊີມເບິ່ງເບິ່ງເລີຍນີ້ ມັນຈ້າວໂລດເນາະ. ໂອ້ ເຂົ້າປຸ້ນເດ້ ເຂົ້າປຸ້ນເມືອງນອງນີ້. ອາຫານບ້ານເຮົາ ໜໍ່ຂ່າ ຫວາຍ. ຫວາຍນີ້ຂາຍເທົ່າໃດນີ້? ຫວາຍຊ່າງເປັນໃຫຍ່ແທ້ ຫວາຍບ້ານເຮົາບໍ່ນີ້ນະ? ແມ່ນ. ໜໍ່ໄມ້. ອາຫານບ້ານເຮົາ. ຂາຍດີບໍ່ແມ່ເຖົ້າ? ດຸເລີຍເນາະເຈົ້າເນາະແມ່ເຖົ້າເນາະ. ຢາກຂາຍໝາກນັດລະຂາຍໝາກແຕງ ຢາກຂາຍໝາກແຕງລະຂາຍອັນຂ່າ ດຸອີ່ຫຼີ. ທັງຖົ່ວທັງໝາກແຕງ. ມາເຮັດຄລິບ ບໍ່ ຍັງເຮັດຄລິບນະ ບໍ່ໄດ້ ຕົວນັ້ນຕ່າງຫາກເດ້. ໜໍ່ຂ່າເດີນີ້ ຖ້າສົນໃຈສັ່ງໄດ້ເດີ. ໜໍ່ຂ່າ ໝາກຖົ່ວ ໝາກຖົ່ວບ້ານເຮົາເລີຍນີ້. ນີ້ໜໍ່ຂ່າບ້ານເຮົາ ປອດສານພິດ. ໜໍ່ໄມ້ຄືກັນນີ້ ໜໍ່ໄມ້ຢູ່ໃນປ່າເລີຍນີ້. ຈ່າຍແລ້ວ. ຍັງອັນນີ້ສານບໍ່? ອັນນີ້ຫຍັງ? ຈ່າຍແລ້ວ. ໂອ້ ຫອມຄັກ. ໃສ່ໄກ່. ອາຫານ ອັນນີ້ຫອຍນີ້ນະ. ສົນໃຈມາຊື້ໄດ້ເດີນີ້ເດີ ຊີ້ນສົດເດີນີ້. ນີ້ຄືໄກ່ ໄກ່ລາດບ້ານເຮົາ. ໂຕໃດແມ່ຄ້າໄກ່ນີ້? 100,000 150,000. ໂອ້ ຕິດໜີ້ໄດ້ ຕິດໜີ້ໄດ້ບໍ່? ຕິດໜີ້ມັນຈັກຊິອືດໆໜ້ອຍໜຶ່ງ. ເສດຖະກິດເງິນຂຶ້ນເນາະ. ແມ່ນ ຕິດໜີ້ແລ້ວມັນຈັກຊິອືດໆໜ້ອຍໜຶ່ງ. ໂອ້ ອາຫານບ້ານເຮົາເດ້ທຸກຄົນເດ້. ຊາວເຟສບຸກ ຊາວຢູທູບ ອາຫານບ້ານເຮົາ ສົນໃຈມາຊື້ໄດ້ເດີ ຢູ່ເມືອງນອງຕອນເຊົ້າມາໂລດ ຕອນເຊົ້າ. ແມ່ນ ມາບອກເລີຍ ໄປຊື້ອັນນີ້ ພາຍຊື້ ຊີ້ນສັດປ່າ ຊີ້ນງົວ ກວາງນີ້ ຊີ້ນຫຍັງເຂົາເອີ້ນ ຊີ້ນເຍືອງ ໜໍ່ຂ່າສົດໆ ຜັກສົດໆໄປ.